ຊ່ວງນີ້ຊົນບູລີຝົນຕົກດີດີພີ່ນ້ອງເອີຍ. ມື້ກ່ອນໄປຕະຫຼາດມາໄດ້ເຫັດມາຫຼາຍຢ່າງ ເລີຍຊິມາແກງເຫັດສົດນ້ຳຮ້ອນໆເນາະ ວັນຝົນຕົກ. ມາຕໍ່ເລື່ອງລາວຂອງເຮົາເນາະ ກໍຫຼັງຈາກທີ່ສາວສີກັບບ້ານໄດ້ອາທິດໜຶ່ງແລ້ວ ຂາກັບມາເນາະ ດ້ວຍຄວາມຮັກຄວາມແພງກັນນີ້ແຫຼະ ອ້າຍຂອງສາວສີຫັ້ນລາວກໍເລີຍມາສົ່ງ ມາສົ່ງເນາະ ກວ່າຊິໄດ້ຂຶ້ນລົດກໍທຸ່ມສອງທຸ່ມ ຫຼືວ່າ7-8 ໂມງບ້ານເຮົາພຸ້ນລະ ມັນໂດດເປັນອັນວ່າຄ່ຳແລ້ວເນາະບັດນີ້. ຫຼັງຈາກທີ່ລາວສົ່ງແລ້ວເນາະ ກໍແຍກຍ້າຍກັນ ສາວສີກໍບໍ່ໄດ້ໂທຫາລາວອີກເລີຍ. ສາວສີກັບມາຮອດໂຮງງານ ຊຸເຈົ້າເອີຍ ເປັນປົກກະຕິແລ້ວເນາະ ເວລາມາຮອດສາວສີກໍຊິໂທບອກແມ່ວ່າຮອດແລ້ວເດີ. ພໍສາວສີໂທເມືອເນາະບັດນີ້ ຫຼານນະໄຫ້ ໄຫ້ ໄຫ້ ໄຫ້ແທ້ໄຫ້ວ່າ ລູກຂອງອ້າຍຫັ້ນລະ. ສາວສີກໍເລີຍວ່າ ເປັນອີ່ຫຍັງຊະມາໄຫ້ແທ້ແມ່ເອີຍ. ແມ່ສາວສີກໍເທິງເວົ້າເທິງສັ່ນ ເທິງຊິໄຫ້ນຳພຸ້ນແຫຼະ ລາວກໍໄດ້. ວ່າຈັ່ງໃດນາງນ້ອຍເອີຍ ອ້າຍເຈົ້າລົດຕຳມື້ຄືນນີ້ ຕອນນີ້ຢູ່ໂຮງໝໍອຸບົນພຸ້ນວ່າຊັ້ນ. ໂອ້ຍ ຊິເຮັດຈັ່ງໃດບາດນີ້ຫາ ເພິ່ນເຈັບຫຼາຍແທ້ບໍ່ແມ່ເອີຍ ຈົນໄດ້ຮອດໂຮງບານອຸບົນ. ລາວກໍວ່າຫຼາຍເຕີບຫັ້ນແຫຼະ ເລີຍເວົ້າກັບແມ່ວ່າ ຊິເຮັດຈັ່ງໃດ ຊິໃຫ້ຂ້ອຍເມືອບໍ່. ສາວສີກໍຫ່ວງ ອ້າຍກໍຫ່ວງ ເຮັດຈັ່ງໃດບາດນີ້. ຢ່າທັນຟ້າວມາລາວວ່າ ເພາະວ່າອ້າຍເຈົ້າຍັງຊິໄດ້ຜ່າຕັດຢູ່ ບໍ່ຮູ້ວ່າຊິໃຊ້ເງິນເທົ່າໃດ. ດຽວທາງນີ້ໃຫ້ນ້ອງກັບປ້າເຈົ້າເປັນຄົນເບິ່ງຊະ.